ຂ້ອຍເປັນໄອດອລເຈົ້າ ສູ້ເລີຍ ເງິນເຈົ້າວ່າເລື່ອງຂອງເຈົ້າ ຄວາມສຸກຂອງເຈົ້າ ແມ່ນ ແມ່ນ ຫຼາຍຄົນຍົກໂປ້ ຜູ້ທີ່ເຄີຍດ່າຂ້ອຍກໍຍອມ ຍອມໃຈອ້າຍເດ້ ເຂົາຍອມໃຈອ້າຍ ກໍຍັງວ່າຜູ້ທຳອິດຢູ່ແມ່ນຜູ້ທີສອງ ໂດຍ ດຽວນີ້ຂ້ອຍກໍປະ ຂ້ອຍຊິໄປເອົາຜູ້ທີສາມ ໂອ້ ເກັ່ງເນາະອ້າຍນີ້ ເອົາເລີຍວ່າ ສູ້ໆ ຕໍ່ໄປເລີຍ ເຫັນບໍ່? ກໍເທົ່ານັ້ນລະເລື່ອງລາວນະ ແຕ່ຜູ້ທີສາມນີ້ຍັງບໍ່ທັນໄດ້ແບບເອົາອອກມາເນາະ ເນາະ ມີແຕ່ຄົບ ບໍ່ ບໍ່ ບໍ່ໃຫ້ເອົາອອກ ມີແຕ່ວ່າເອົາເປັນບົດຮຽນໃຫ້ເດ້ເນາະອ້າຍ ຜູ້ທີສາມ ຜູ້ທີສີ່ ຜູ້ທີຫ້າ ຂ້ອຍກໍບໍ່ໃຫ້ອອກແລ້ວ ໂດຍ ເພາະວ່າເຄີຍນ້ອງມິນຕານີ້ເສຍໃຈຫຼາຍ ຂໍບໍ່ຕິເລື່ອງທີ່ລາວເປັນມາຫັ້ນ ລາວກໍໄຫ້ຮ້ອງຢູ່ ດຽວນີ້ກໍສົງສານລາວຢູ່ ຈັກຊິເຮັດແນວໃດລະ ມັນເປັນໄປລະເດ້ ແມ່ນໆ ຜູ້ໜຶ່ງ ຂາດຊິບໍ່ໄດ້ກັນເນາະ ຂາດຊິບໍ່ໄດ້ ຂ້ອຍຊິເອົາລາວແລ້ວນະ ມັນເປັນແນວໄປ ຂາດຊິບໍ່ໄດ້ ບໍ່ໄດ້ ຂາດບໍ່ໄດ້ ບຸນບໍ່ມີບໍ່ເຖິງກັນ ແລ້ວມັນມີແນວບອກຂ້ອຍ ເຈົ້າ ຂ້ອຍຂອບໃຈຫຼາຍທີ່ສຸດ ໂດຍ ເວົ້າກັບນ້ອງສົມຫວັງນີ້ ຂ້ອຍກໍຮັກລາວ ລາວກໍຮັກຂ້ອຍຫຼາຍທີ່ສຸດ ມີແນວ ຜູ້ໜຶ່ງມັກແນວໜຶ່ງ ຜູ້ໜຶ່ງມັກແນວໜຶ່ງ ກໍເລີຍບໍ່ເຂົ້າກັນ ກໍວາງກັນຊື່ໆນີ້ ບໍ່ໄດ້ຜິດບໍ່ໄດ້ຖຽງ ເພາະວ່າຄວາມຮັກ ໄປກັນບໍ່ໄດ້ເນາະ ໄປກັນບໍ່ໄດ້ ເພາະວ່າເລືອກຄົນລະທາງ ຂ້ອຍກໍປະ ຄົນລະທາງ ແມ່ນໆ ມາຖືກນ້ອງມິນຕານີ້ອີກ ດຽວນີ້ກໍຫຼາຍເລື່ອງເຂົ້າ ແລ້ວຂ້ອຍກໍລົບລ້າງ ຂໍໄປຄົນລະທາງ ອໍ ແລ້ວກໍເລີຍເດີນທາງມາ ດຽວນີ້ກຳລັງອອກກະແສມາລະວ່າຂ້ອຍໄປຊື້ບ່ອນຊື້ນັ້ນມາ ຊິເອົາສາວໃໝ່ນີ້ 18 ນີ້ ໂອ້ຍ ແຮງເວົ້າກັນຊື່ໆຢູ່ ອັນທີ່ວ່າຊື້ບ່ອນນອນນີ້ ຄືອ້າຍຊື້ມານອນເອງບໍ່ ຫຼືວ່າ ກໍມານອນເອງແລ້ວ ມັນບໍ່ມີເດ້ ໂອ້ ເຂົາບໍ່ໄດ້ມີໃດ ບາດນີ້ຫຼາຍຄູ່ຫຼາຍຄົນໂລດເຫັນອ້າຍໄປຊື້ບ່ອນນອນ ແລ້ວກໍເຂົ້າໃຈຜິດກັນອີກ ໂຕນັ້ນກໍໄດ້ວ່າອ້າຍນະຊື້ບ່ອນນອນໃຫ້ຜູ້ສາວບາດນີ້ ບໍ່ໄດ້ຊື້ໃຫ້ລາວ ຊື້ມາຊິຢູ່ນຳກັນຫັ້ນລະ ໂອ້ ຊື້ມາຢູ່ບ່ອນນອນບ່ອນອ້າຍມາເຊົ່າໃໝ່ນີ້ ຜູ້ສາວຫັ້ນເຂົາຍັງຊິຕັດສິນໃຈກັນຢູ່ ຄັນລາວຊິມາຢູ່ ລອງໄປເອົາມາຢູ່ນຳກັນ ແລ້ວອາດຊິເປັນລູກເປັນເມຍກັນເລີຍ ອໍ ຫາກແຕ່ຕອນນີ້ຍັງບໍ່ ຕອນນີ້ຍັງກຳລັງລົມຢູ່ ໃຫ້ເຂົ້າໃຈກັນຈິງໆກ່ອນ ຄັນບໍ່ໄດ້ຜູ້ນີ້ ຂ້ອຍກໍໄປເອົາຜູ້ໃໝ່ ແທ້ໆ ບໍ່ໄດ້ຕົວະ ເປັນໄຫ້ເປັນຮ້ອງຢູ່ນຳກັນນີ້ລະ ຜູ້ຢາກໄດ້ກໍບໍ່ແມ່ນເວົ້າ ແທ້ ເວົ້າແທ້ ເວົ້າແທ້ ແຕ່ຫາກບໍ່ຂາຍໜ້າອອກມາ ຜູ້ນີ້ຜູ້ນັ້ນ ແມ່ນໆ ຫາກແຕ່ວ່າຖ້າຄົບກັບຜູ້ນີ້ກໍຂໍໃຫ້ຄວາມຮັກເປັນຈິງເນາະ ເພາະວ່າເຮົາກໍຄົບມາຫຼາຍຄົນແລ້ວ ມັນຍັງບໍ່ນັ້ນ ຜູ້ໃດກໍຢ່າ ຂໍໃຫ້ເປັນຈິງ ເອົາແທ້ແລ້ວກໍແລ້ວໄປ ຂໍໃຫ້ເປັນຈິງເນາະ ຈົບໄປເລີຍໂລດນາ ອັນນີ້ມັນລະເປັນເລື່ອງໄປ ຈົນນຳໆໆກັນໄປນີ້ແຫຼະ ຍັງວ່າຜູ້ທີສີ່ ຜູ້ທີຫ້າກໍຍັງມີຢູ່ ບໍ່ແມ່ນເວົ້າລ້າໆ ຂ້ອຍລົມໄວ້ກ່ອນແລ້ວ ເພາະວ່າຂ້ອຍຕັ້ງໃຈຊິມາເອົາລູກເອົາເມຍ ບໍ່ແມ່ນຂ້ອຍຊິຖ້າເປັນປີ ຂ້ອຍພໍ້ຜູ້ໃດເຂົາເອົາຜູ້ນັ້ນແລ້ວກໍແລ້ວໄປ ມັນກໍເປັນເລື່ອງໄປນີ້ແຫຼະ ຈົນຮອດເວົ້າໃຫ້ຟັງນີ້ແຫຼະ ຜູ້ທີສາມ ຜູ້ທີສີ່ກໍຍັງມີ ເຂົາວ່າ ຜູ້ທີຫ້າກໍຍັງມີ ຄັນຂ້ອຍເວົ້າໄປນີ້ມີ ແຕ່ຄົບໄປກ່ອນເນາະ ຄົບໄປກ່ອນ ບໍ່ຈິງໃຈກັບເຮົາ ເຮົາກໍໄປຫາໃໝ່ ແມ່ນໆ ແລ້ວຈັ່ງຄ່ອຍຊິອອກກະແສໄປໃຫ້ຮູ້ ບໍ່ຢາກໃຫ້ຂາຍໜ້າເຂົາ ເຂົາຊິເສຍໃຈ ຄືນ້ອງມິນຕານີ້ເສຍໃຈແລ້ວ ຂ້ອຍເຮັດຜິດ ທີ່ຈິງຂ້ອຍຊິເອົາ ລາວກໍຊິເອົາ ບໍ່ແມ່ນແນວນັ້ນ ມັນເປັນເລື່ອງໄປ ຂ້ອຍກໍໂທດລາວຢູ່ ອັນນ່າ ເບິ່ງ ຂໍໂທດນ້ອງມິນຕາເດີ ເປັນຈັ່ງໃດກໍຢ່າ ອ້າຍຂໍວາງເຈົ້າຫັ້ນ ຄັນເຈົ້າຄິດຮອດກໍໂທຫາອ້າຍ ອ້າຍບໍ່ຖິ້ມດອກ ກໍຮັກແພງແບບນ້ອງແບບນຸ່ງເນາະ ຄັນລາວຊິຄືນມາ ຂ້ອຍກໍຊິເອົາໄດ້ ໂອ້ ຂ້ອຍສົງສານຄົນ ເອົາ ແຕ່ວ່າອ້າຍ ສົມມຸດວ່າອ້າຍເອົາລາວໄດ້ ບັດລາວບັດບໍ່ມັກເພດຊາຍນີ້ຊະ ບໍ່ ອັນນັ້ນເລື່ອງໜຶ່ງ ບໍ່ ລາວເອົາເບິດ ລາວຖິ້ມເບິດ ຊິເປັນເພດຍິງເພດຊາຍ ບໍ່ເຮັດແບບນັ້ນ ຄຳວ່າມັກອ້າຍກໍຢາກໃຫ້ ເອົາເນາະ ແຕ່ວ່າເລື່ອງເປັນເພດນັ້ນ ລາວອາຍຸ 16 17 ລາວຍັງເປັນເດັກນ້ອຍຢູ່ ໂອ້ ອາດຈະຍັງຄິດບໍ່ໄດ້ ຜູ້ທີ່ມາຢູ່ນຳມັນແມ່ນລູກລ້ຽງແມ່ລາວ ມາຢູ່ນຳກັນລະເຂົາກໍຫຼິ້ນຄືລະຄອນກ້ອມເດັກນ້ອຍນີ້ນາ ຢູ່ນຳບ້ານນຳຊ່ອງ ຈູບແກ້ມປັດໆແປັດໆໄປຊັ້ນນາ ຂ້ອຍຮູ້ຈັກ ຄັນມັນຊິເປັນແທ້ ມາອາຍຸ 28 29 30 ພຸ້ນ ຊຸມນັ້ນມາເອົາແທ້ ອັນນີ້ຂ້ອຍຖືວ່າລາວເປັນເດັກນ້ອຍ ຂ້ອຍກໍສອນເອົາ ຢ່າເຮັດແນວບໍ່ດີ ຄັນຊິເອົາອ້າຍກໍເອົາ ລາວກໍຕົກລົງເບິດຫັ້ນລະ ຊິເອົາເບິດແລ້ວ ຕົກລົງມາແລ້ວ ລາວຕັດສິນໃຈລະ ມັນກໍເລີຍເປັນເລື່ອງນີ້ຊື່ໆ ຈັ່ງຄ່ອຍເກີດຂຶ້ນ ດຽວນີ້ລາວໄຫ້ຮ້ອງຢູ່ ເຂົ້າກໍບໍ່ກິນ ບໍ່ເຂົ້າໃຈເນາະ ເນາະ ບໍ່ເຂົ້າໃຈກັນເນາະ ຂ້ອຍກໍສົງສານລາວຢູ່ ລາວວ່າ ເຈົ້າເຮັດແນວນີ້ໃສ່ຂ້ອຍນີ້ ຂ້ອຍອາຍຫຼາຍ ລາວວ່າ ໂອ້ ລາວອາຍຫຼາຍ ແມ່ຫັ້ນວ່າ ນ້ອງຫັ້ນໄຫ້ຢູ່ ດຽວນີ້ຢູ່ໃນຫ້ອງຫັ້ນ ຂ້ອຍກໍສົງສານລາວ ຊິເຮັດແນວໃດ ມັນເປັນຄວາມຜິດໄປແລ້ວເດ້ ຂ້ອຍບອກນ້ອງ ນ້ອງກໍບໍ່ຟັງ ຊິໄປຢ້ານອີ່ຫຍັງ ເຮົາຊິເອົາກັນຢູ່ແລ້ວ ໃຫ້ໂລກເຂົາຮູ້ຈັກວ່າເຮົາຊິເອົາກັນ ແມ່ນໆ ລາວກໍມີແຕ່ຢ່າງດຽວ ບໍ່ຢາກອອກ ເພາະວ່າລາວມີເບື້ອງຫຼັງລາວຫຼາຍ ໂອ້ ໂອ້ ຢ້ານຄວາມລັບແຕກເນາະ ລາວບໍ່ຢາກໃຫ້ອ ອອກ ບາດນີ້ກໍແຕກອອກມາຫຼາຍແລ້ວເດ້ ດຽວນີ້ນ້ອງເອີຍ ໂທດເດີເຈົ້າ. ອ້າຍເຮັດໃຫ້ເຈົ້າເປັນເລື່ອງໜັກ ເສຍໃຈຢູ່ ແຕ່ວ່າສູ້ເອົາຊີວິດນະ. ໂອ້ ອ້າຍບໍ່ຖິ້ມ ແຕ່ວ່າຄັນຊິຄືນມາກໍສູ້ນີ້ແຫຼະ ແຕ່ເອົາລະວັງແດ່ ອ້າຍໄປໜ້າລະໃດ ນ້ອງເອີຍ. ເຈົ້າກັບມາມັນຊິຕຳກັນໄດ້ບາດນີ້. ໂອ້ ໂດຍ ໂດຍ ໂອ້ຍ ໂທດ ຢ້ານແຕ່ລົດໄຟຕຳກັນແຫຼະເນາະ. ຕຳແທ້ແລ້ວ ຄັນຂ້ອຍໄປໜ້າລະ. ນີ້ເຮົາໄປໜ້າ ເຮົາກໍບໍ່ຢາກກັບຄືນຫຼັງເນາະ. ບໍ່ແລ້ວ ເຮົາໄປໜ້າຢ່າງດຽວ. ໄປໜ້າກໍຂໍບອກນ້ອງເຮົາລະກໍວາງກັນໄປກັນແລ້ວ ຄັນລາວຊິ ໄປໜ້າຢ່າງດຽວ ກໍຫາກແຕ່ວ່າຢາກເຈີຜູ້ສາວຄົນໃດກໍຢາກໃຫ້ອ້າຍເບິ່ງໃຈກັນດົນເຕີບເດີ ອ້າຍເດີ. ແມ່ນແທ້ ກໍແມ່ນ ເພາະວ່າເຮົາຈະໄດ້ຮູ້ນິໄສເຂົາເດ້. ມັນເປັນບົດຮຽນມາແລ້ວ. ແມ່ນ ອ້າຍກໍມີບົດຮຽນມາ ແບບວ່າເສຍເງິນເສຍຄຳຫຼາຍແລ້ວນະ. ແມ່ນ ເພາະວ່າດຽວນີ້ນະ ຫຼາຍຄູ່ຫຼາຍຄົນກໍເປັນຫ່ວງອ້າຍເລື່ອງທີ່ແບບວ່າຢ້ານຖືກຕົວະຖືກດອກ. ແມ່ນ ແມ່ນ ກໍຫຼາຍຄົນເວົ້າແນວນັ້ນລະ ແຕ່ວ່າຂ້ອຍກໍຢ່າ ອັນເລື່ອງອັນນີ້ ເຈົ້າບໍ່ຮູ້ດອກຜູ້ຊິຕົວະນະ. ແມ່ນ ເຮົາ ຄືຂ້ອຍເວົ້າໄປຫັ້ນລະ ເຂົາວ່າເປັນຫຍັງບໍ່ເອົາຜູ້ອາຍຸສູງຫັ້ນ ດຽວນີ້ເຂົາກໍຍັງເວົ້າຢູ່ກະແສຫັ້ນ. ແມ່ນໆ ແຕ່ວ່າຂ້ອຍແກ້ມາແລ້ວ ຫວ່າງແລ້ວນີ້ 40 ກໍຕົວະເປັນ. ຂ້ອຍເອົາຜູ້ນ້ອຍ 18 ປີນີ້ ຂ້ອຍສອນເອົາຍັງດີກ່ອນ ຈືນໄຂ່ບໍ່ເປັນ. ຜູ້ມັນຮູ້ແລ້ວແຮ່ງຕົວະເກັ່ງ. ໂດຍ ໂດຍ ມັນແມ່ນແທ້ ເຮົາກໍບໍ່ຮູ້ໃຈຄືວ່າແຫຼະເນາະ. ແມ່ນ ເຮົາກໍບໍ່ຮູ້ໃຈເຂົາ. ຜູ້ນ້ອຍເຂົາກໍຍັງຕົວະບໍ່ເປັນ ເຂົາມີແຕ່ຫຼິ້ນ. ກໍແນວໜຶ່ງ. ບໍ່ເປັນຫຍັງພີ່ນ້ອງ ຄວາມຕົວະ ຕົວະຂຶ້ນກັບຄົນເຮົາເນາະ. ຄວາມຮັກຂອງອ້າຍເພິ່ນ. ແມ່ນ ແຕ່ວ່າຖືກແລ້ວ ໝູ່ຄູ່ຢູ່ໃນວຽງຈັນເຂົາມາຖືກຫຼອກຫຼາຍແລ້ວ. ໂອ້ ປຸກເຮືອນປຸກຊານລະ ເຮັດຮ້ານອາຫານໃຫ້ແນວນີ້ແນວນັ້ນ ແມ່ຮ້າງແມ່ໝ້າຍລະ. ຜົນສຸດທ້າຍເຂົາເອົາຢ່າງດຽວແລ້ວກໍໜີ ໜີເລີຍ. ລາວກໍຈົນບໍ່ກ້າລົງມາ ຂ້ອຍຊິມາເອົາສາວມິນຕານີ້ ເຈົ້າກໍໄລ່ຜູ້ຄູ່ລາວຫັ້ນລະ. ໂອ້ ຊິນຳລົງມາ ບາດນີ້ຟັງໄປຟັງມາບໍ່ເອົາແລ້ວລາວວ່າ. ວ່າແລ້ວຕິ ຄອມເມັນມາລາວກໍບໍ່ເອົາ ລາວຍອມເລີຍ. ລາວວ່າຫຼິ້ນໄປທຳມະດາ ໂອ້ ຜູ້ຍິງເຕັມບ້ານເຕັມເມືອງຢູ່. ຄັນຢາກໄດ້ແນວນັ້ນ ໂດຍ ຂໍບໍ່ເອົາເທົ່ານັ້ນລະ. ໂອ້ ເທົ່ານັ້ນລະເນາະ ເລື່ອງມັນນະ. ໂດຍ ຂອບໃຈຫຼາຍໆເດີ ເອົາ ຂອບໃຈເດີ. ໂດຍ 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 ຂອບໃຈທາງອ້າຍຫຼາຍໆເນາະ ທີ່ມາໃຫ້ສຳພາດ ແລ້ວກໍໄຖ່ຖາມ ພີ່ນ້ອງເອີຍ. ແມ່ນ ໂດຍ ຈັ່ງໃດກໍເວົ້າຜິດເວົ້າຖືກ ແມ່ນ ຜິດພາດປະການໃດກໍຂໍອະໄພ ຂໍອະໄພເນາະ. ແມ່ນ ແມ່ນ ແຕ່ວ່າເວົ້າໄປຄວາມຖືກຫັ້ນລະ ບໍ່ໄດ້ເວົ້າຄວາມຜິດດອກ. ໂດຍ ໂດຍ ຄວາມຈິງມັນບໍ່ໜີຄວາມຈິງເນາະ ເນາະ ທຸກຄົນເນາະ. ໂດຍ ຖ້າວ່າອ້າຍເພິ່ນຊິເລີ່ມຕົ້ນໃໝ່ກັບຄູ່ຮັກໃໝ່ ກໍຂໍໃຫ້ອ້າຍສົມຫວັງເດີ. ແມ່ນຄວາມ ຂອບໃຈຫຼາຍໆລະ. ຂໍໃຫ້ສົມຫວັງບັດນີ້ເນາະ. ແມ່ນ ແມ່ນ ສົມຫວັງກັບຄວາມຮັກເດີ. ເພາະວ່າຜູ້ອາຍຸຍັງນ້ອຍທີ່ວ່າເພິ່ນຈິງໃຈກໍມີຫຼາຍຢູ່. ແມ່ນ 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 ໄປເນາະ. ບໍ່ຄືກັນເນາະ. ແມ່ນ ບໍ່ຄືກັນ ແຕ່ລະຄົນເວົ້າບໍ່ຄືກັນ ລົມກໍບໍ່ຄືກັນ. ແມ່ນ ຜູ້ນັບຖືຂ້ອຍກໍນັບຖືຢູ່ ຜູ້ຊິຕົວະຂ້ອຍກໍມີ ຕົວະໜ້າດ້ານໆໂລດ. ໂອ້ຍ ຄັກວ່າ ມັນກໍມີທັງຄົນຈິງໃຈແດ່ ຄົນບໍ່ຈິງໃຈແດ່ກໍມີເນາະ. ຢ່າວ່າຄັກ ແມ່ນຊິວ່າມີ ບັດນີ້ກ່ອນຊິມີໃໝ່ກໍແມ່ນອ້າຍເບິ່ງໃຈກັນດົນເຕີບ ເພື່ອຊິມາໃຊ້ຊີວິດຄູ່ ມັນຕ້ອງໃຊ້ເວລາເນາະ. ກໍເລືອກເອົາໃຫ້ມັນຖືກໃຈກ່ອນຊິນັ້ນນະ. ແມ່ນ ໂດຍ ມັນກໍໂອເຄ ມີແຕ່ວ່າໃຫ້ອ້າຍພັກຜ່ອນເນາະ ເຮົາກໍຊິໄດ້ຈົບແລ້ວອ້າຍເດີເນາະ. ຂອບໃຈອ້າຍຫຼາຍໆເນາະ. ສະບາຍດີ ສະບາຍດີ ຂອບໃຈໝົດທຸກຄົນເດີ. ໄປ ໄປ ເທົ່ານັ້ນລະ. ເອົາເນາະ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກໍຊິປະມານນີ້ເດີເນາະ ເພາະວ່າເຮົາກໍໄດ້ມາພູດຄຸຍນຳອ້າຍເພິ່ນເນາະ. ອ້າຍເພິ່ນກໍໄດ້ມາເລົ່າເລື່ອງລາວທີ່ວ່າ ເລື່ອງຄວາມຮັກ ຫຼືວ່າເລື່ອງຄົນ FC ຫຼາຍໆຄົນທີ່ເຂົ້າໃຈອ້າຍເນາະ ທີ່ເຂົ້າໃຈອ້າຍເພິ່ນຜິດໄປຫັ້ນນະທຸກຄົນເອີຍ. ກໍເລີຍອອກມາຊີ້ແຈງໃຫ້ພີ່ໃຫ້ນ້ອງ FC ຫຼາຍຄູ່ຫຼາຍຄົນເຂົ້າໃຈນຳກັນເນາະ ບໍ່ໃຫ້ເຂົ້າໃຈຜິດອ້າຍເພິ່ນ. ໂດຍ ເອົາ ເປັນຈັ່ງໃດກໍຂອບຄຸນຂອບຄຸນທີ່ເຂົ້າມາຮັບຊົມຊ່ອງສາວແກ້ວເດີເນາະ ແຕ່ຕົ້ນຈົນວ່າຈົບ ແລ້ວກໍບໍ່ຂ້າມໂຄສະນາ. ໂດຍ ເອົາ ເປັນຈັ່ງໃດກໍຕິດຕາມຊົມກັນຕໍ່ໄປທຸກຄົນເອີຍ. ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ ບາຍບາຍ.